ທີ່ລັອກອິນເຂົ້າມາແລ້ວບໍ່ຮູ້ວ່າຫຼິ້ນແບບໃດເນາະ. ມື້ນີ້ຈະມາບອກເຄື່ອງມືໃນການຫຼິ້ນ IQ Option. ເມື່ອເຮົາລັອກອິນເຂົ້າມາແລ້ວ ເຮົາຈະເຈີໜ້າແລກແບບນີ້ເລີຍເນາະ. ນີ້ຈະເປັນກຣາຟທີ່ເຮົາຈະເທຣດວ່າຈະຊື້ຂຶ້ນຫຼືຊື້ລົງ ດ້ວຍການວິເຄາະກຣາຟ. ອັນນີ້ຈະເປັນສະກຸນເງິນ ໃຫ້ຄລິກເຂົ້າໝາຍບວກນີ້ເນາະ ຈະເຫັນສະກຸນເງິນ ຫຼາຍສະກຸນເງິນທີ່ເຮົາຈະເຂົ້າໄປເທຣດ. IQ Option ນີ້ມັນດີຢູ່ບ່ອນວ່າມັນມີຄຳວ່າ Forex ພ້ອມເນາະ ແລ້ວກະ Binary Option ແລ້ວກະ Crypto ຫຸ້ນ ຫຼິ້ນໄດ້ຫຼາຍຢ່າງ. ໃຫ້ເຮົາໄປເລືອກເອົາເນາະ ວ່າເຮົາມັກແບບໃດ. ຖ້າເຮົາຢາກປ່ຽນແທ່ງ ປ່ຽນກຣາຟໂຕນີ້ໃຫ້ເປັນແທ່ງທຽນເນາະ ໃຫ້ກົດໂຕນີ້ ຮູບພູຜານີ້ ແລ້ວກົດຮູບແທ່ງທຽນ. ຫຼັງຈາກນັ້ນມາປ່ຽນ ແລ້ວແຕ່ເຮົາມັກ 1 ນາທີ 2 ນາທີ 3 ນາທີ ກໍແລ້ວແຕ່ເນາະ. ໃຫ້ເລືອກ ອັນນີ້ຈະເປັນວິນາທີເນາະ ເທຣດ. ຕ້ອງຕິກໂຕນີ້ອອກພ້ອມເນາະ ດຽວກຣາຟມັນຈະປ່ຽນ. ອິນດິເຄເຕີ ໃຫ້ຄລິກຢູ່ບ່ອນນີ້ເນາະ ເຄື່ອງມືໃຊ້ຕ່າງໆໃນການວິເຄາະກຣາຟ ເຂົ້າໄປຕົວຊີ້ວັດ. ນີ້ຈະເປັນອິນດິເຄເຕີທີ່ເຂົາໃຊ້ເນາະ ໃຫ້ໄປເລືອກເອົາວ່າເຮົາມັກແບບໃດ ແລ້ວແຕ່ຄົນຖະໜັດ ເພາະວ່າການເທຣດ Binary Option ບໍ່ໄດ້ຍາກເນາະ ງ່າຍໆ. ຢາກມາເບິ່ງຂໍ້ມູນຕົວເອງວ່າຕົວເອງຢືນຢັນຜ່ານຫຼືບໍ່ ໃຫ້ກົດສາມຂີດ. ຕົວນີ້ໃຫ້ໝູ່ເພື່ອນ ເມື່ອຄລິກເຂົ້າໄປແລ້ວ ໄປອ່ານໄປສຶກສາເບິ່ງເນາະ ມັນມີຫຍັງແດ່. ສ່ວນສີຂຽວນີ້ໝາຍຄວາມວ່າຊື້ຂຶ້ນເນາະ, ສີແດງໝາຍຄວາມວ່າຊື້ລົງ. ແລ້ວໂຕນີ້ເນາະ ແມ່ນທຶນທີ່ເຮົາຕ້ອງລົງເນາະ. ສົມມຸດວ່າເຮົາຈະລົງ 10 ຫຼຽນ ມັນກໍຈະຂຶ້ນມາ 10 ຫຼຽນເນາະ. ເງິນໂຕນີ້ ອ້າຍມາກົດໂຕນີ້ ໂຕນີ້ເປັນເງິນປອມເນາະ ເປັນເງິນທີ່ໃຫ້ເຮົາຝຶກຫັດຫຼິ້ນ. ຖ້າເຮົາເຕີມເງິນເຂົ້າມາແລ້ວ ມັນຈະມີບັນຊີຈິງຢູ່ນີ້ ຄລິກເຂົ້າໄປເນາະ ຄັນຈະຫຼິ້ນເງິນແທ້. ແນະນຳໃຫ້ຝຶກຫຼິ້ນເບິ່ງກ່ອນເນາະ ໂດຍການທີ່ໄປເບິ່ງກູຣູຫຼາຍຄົນທີ່ເຂົາເຈົ້າເອົາລົງຢູທູບຂອງຄົນໄທນະ ເຂົາຈະມີເທັກນິກຕ່າງໆສອນເຮົາວ່າ ມືໃໝ່ຈະຫຼິ້ນແນວໃດໃຫ້ໄດ້ກຳໄລ. ເຮົາໄປເອົາເທັກນິກເຂົາມາໃຊ້. ຂ້ອຍກໍຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບຄົນລາວ ແລະ ຕອບໂຈດງານເສີມໃຫ້ກັບຄົນລາວໄດ້. ຖ້າບໍ່ຢາກພາດໃນຄລິບຕໍ່ໄປເນາະ ເປັນ EP ທີ 4 ຄລິບ EP ທີ 4 ໃນການຖອນເງິນແບບໃດ. ຢ່າລືມກົດກະດິ່ງແຈ້ງເຕືອນ. ຂໍຂອບໃຈ.